ຄືເຮົາກໍໄດ້ເວົ້ານຳນ້ອງໃຈດີເພິ່ນແລ້ວລະ ກ່ຽວກັບບານປະຕູນີ້ເດີ. ໄປຂຶ້ນເບິ່ງຢູ່ເທິງໄປ ເຮົາຊິບອກໄປ. ນີ້ ເພາະວ່າບ່າວຕູນກໍທຸກຄັ້ງເດີ ເວລາເຈົ້າເປີດປະຕູອອກ ເຈົ້າຕ້ອງຄ້ຳໄວ້ແບບຊີ້ຕະຫຼອດເດີ. ໂດຍ ຄ້ຳໄວ້ແບບຊີ້ຕະຫຼອດ. ຖ້າວ່າເຮົາເປີດປະໄວ້ໃນນີ້ແລ້ວບໍ່ຄ້ຳ ແລ້ວເວລາລົມພັດມານະ ປະຕູໂຕນີ້ນະ ມັນມາຕີໂຕນີ້ນະ ແຜ່ນອັນນີ້ເຈົ້າຊິຫັກ. ໂດຍ ເພາະສະນັ້ນແລ້ວລະ ເຮົາອັນນີ້ ເຮົາເປີດຍາມໃດລະ ເຮົາເກາະໄວ້ຕະຫຼອດ. ໂດຍ ເປີດຍາມໃດເກາະ. ເປັນຫຍັງເດບາດນີ້ ລູກລາວຕົກຫ້ອງນ້ຳມາຈັກດອກອັນນີ້. ຍັງແມ່ນຢູ່ນີ້ ເບິ່ງນີ້. ໂອ້ ດິນລາວມາລົງມາທາງມັນນະ. ເນາະ ລົງມາພີ້ເບິດເລີຍພີ້ ເຕັມເບິດພີ້ເນາະ. ວ່າແຕ່ມັນໃສ່ຫ້ອງນ້ຳເດ້ ນ້ຳເຊາະລົງມາພັດເຕັມພີ້ແຫຼະບາດນີ້. ລົງຫ້ວຍພີ້ແຫຼະ ໂກນກົງປົງນະເນາະ. ເອົາ ພົບເຈີກັນເດີພີ່ນ້ອງເດີ ບັນຍາກາດຊ່ວງແລງໆເນາະ ເຂົ້າມາເບິ່ງໜ້າວຽກໜ້າງານເຮົາຄືເກົ່າພີ່ນ້ອງເອີຍ. ມາອີກບາດນີ້ເນາະ ທາງຊ່າງເພິ່ນກໍໄດ້ຕຽມຂຸດຮ່ອງນ້ຳ ທຳເປັນໂຕຫຍັງ ໂຕວີບໍ່ ໂຕວີ ຫຼືໂຕຫຍັງພີ່ນ້ອງເອີຍ. ລົງຫຼັງບ້ານພຸ້ນເນາະ ມີແຕ່ວ່າປູນແລະຊິລາດລົງໄປ. ໂຕນັ້ນເພິ່ນເອົາຊຸດນັ້ນບໍ່ລຸງ? ແມ່ນໆ. ເພາະວ່າຄຸຍເນາະກັບອາຈານ ວັນນີ້ລົງໄປນີ້ ເພາະວ່າທາງນັ້ນມັນກະມັນໂນນຢູ່ແລ້ວນະ. ເພາະວ່າທາງນີ້ເພິ່ນຊິຂອບຂຶ້ນໜ້ອຍໜຶ່ງນະ ຂອບ ແມ່ນ ຕ້ອງຍົກຂອບຂຶ້ນມາອີກໜ້ອຍໜຶ່ງ ພໍໄດ້ອັນນີ້ ພໍໃຫ້ມັນສູງໆແດ່ ກັບຮຽບຮ້ອຍເນາະ ຊ່າງເພິ່ນກໍໄດ້ ຮຽບຮ້ອຍແລ້ວ ມີແຕ່ວ່າ ມາເກັບການເກັບງານ ມື້ອື່ນ ສົ່ງມອບແລ້ວວ່າ ກຳມະສິດໃຫ້ເພິ່ນ. ຮະ? ມອບ ກຳມະສິດແລ້ວ ເນາະ ມັນແລ້ວແລ້ວເນາະ. ສະບາຍດີລຸງ ສະບາຍດີ. ເອົາ ທັກທາຍສະບາຍດີ ແລະ ສະຫວັດດີກັນຕອນຍາມແລງໆ ພີ່ນ້ອງເອີຍ. ຍິ້ມເປີຍໆ ເຮືອນລາວຊິແລ້ວແຫຼະ. ເອີຍ ເນາະ. ໂດຍ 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 ໂດຍ. ເອົາ ເກັບຜ້າເອົາໄປເກັບໄວ້ກ່ອນ. ຜ້າເກັບໄວ້ກ່ອນ. ໂອ້ຍເນາະ ແລະພີ່ນ້ອງເອີຍ ແປນເຕີດໆ ບັດນີ້ຫາຮົ່ມຫາເງົາກໍບໍ່ມີ. ຕົ້ນກະລັນງາລາວ ເຮັດມື້ນັ້ນເດ້ ບໍ່ແມ່ນຕິ? ໃຜແມ່ບັກໄກ່ບໍ່ຂຶ້ນນະ? ແມ່ນ ກ້າຂຶ້ນເນາະ ລາວກໍເນາະ. ຕາຍ ງານີ້ຍັງພອຍເດ້ນີ້ນະ ພອຍ ຕົ້ນກະລັນງານີ້ ແຕ່ວ່າປົງໄວ້ ຫາກແຕ່ບໍ່ດົນ ບໍ່ເກີນເດືອນໜຶ່ງ ສອງເດືອນນີ້ ຫາກກໍເປັນໄປໄດ້ນີ້ ຕອນລົງອີກເຂົາວ່າເນາະ. ແມ່ນ ຕອນລົງມາມັນຕ່ຳໆໄດ໋. ແຕ່ວ່າມັນແຕກ ແຕ່ວ່າມັນແຕກຂຶ້ນອີກນີ້ກະ ມັນກໍຊິຕິດສາຍໄຟອີກເນາະ. ເວົ້າເຖິງນະ ງາມບໍ່ເອື້ອຍ? ສະບາຍດີ ງາມບໍ່? ຄັກເນາະບັດນີ້ເນາະ. ແນ່ ສີໄມ້ລາຍມື ບັດເຮັດແລ້ວອ່ອງຕ້ອງຢູ່ບັດນີ້ເນາະ. ໃນການ ໃນການບັດນີ້. ເອົາ ດີລະ ດີລະ ໃຫ້ມັນແລ້ວມັນທົ່ວພີ່ນ້ອງເອີຍ. ທັງນັ້ນນະມັນບໍ່ພໍເນາະ ຂຶ້ນໄປເທິງນະ ຍັງເຫຼືອຢູ່ປະມານຈັກມັດຈັກແຜ່ນນະພີ່ນ້ອງ. ມີແຕ່ວ່າອັນນັ້ນ ໃຫ້ເພິ່ນຊື້ມາຕື່ມອີກ. ມືດເດ້ເອີຍບາດນີ້ເນາະ ມືດບາດນີ້. ເອົາແລ້ວກ່ອນ ອາເລຍບໍ່? ເບິ່ງເດ້ລົດນັ້ນເດີ. ແມ່ນ ອັນຕະລາຍເດ້ນະ. ເອົາ ເບິ່ງນຳກັນຮອບໆອີກສັກຮອບໜຶ່ງ. ອຶບ ປະມານນີ້ບາດນີ້ພີ່ນ້ອງເອີຍ ຫຼັງຈາກທີ່ເພິ່ນໄດ້ໃສ່ໄມ້ລະແນງເນາະ ແລ້ວເສັດສິ້ນເປັນທີ່ຮຽບຮ້ອຍ. ທີແລກກະປຶກສາຫາລືກັນຢູ່ເນາະ ວ່າຊິເອົາແນວນອນຫຼືແນວຕັ້ງ. ພີ່ນ້ອງ FC ເພິ່ນກໍວ່າແນວຕັ້ງຫັ້ນແຫຼະແຂງແຮງດີ ບ່າວຕູນເອີຍ ວ່າຊັ້ນ. ເອົາແນວຕັ້ງເດີ ວ່າຊັ້ນເນາະ. ກະດີຄືກັນພີ່ນ້ອງ ເພາະວ່າມັນ ນີ້ພວກເສດຊ່ຳນີ້ແຫຼະ ມັນພໍດີກັບຕົງຕົວນັ້ນນະພີ່ນ້ອງເອີຍ. ມັນບໍ່ຍາວ ແລ້ວເຮົາກໍເລີຍໄດ້ເກັບໃນສ່ວນຕົວນີ້ຂຶ້ນໄປໃສ່ຫັ້ນນະ. ໄຄກວ່າເຮົາຊິຖິ້ມໄປຊື່ໆນະເນາະ. ນີ້ ຄັກແລ້ວບັດນີ້ ມີແຕ່ວ່າເຮົາຊິບອກໄວ້ຢ່າງໜຶ່ງເດີ ອັນເອື້ອຍເດີ ກໍຄືເຮົາກໍໄດ້ເວົ້ານຳນ້ອງໃຈດີເພິ່ນແລ້ວລະ ກ່ຽວກັບບານປະຕູນີ້ເດີ. ໄປຂຶ້ນເບິ່ງຢູ່ເທິງໄປ ເຮົາຊິບອກໄປ ເພາະວ່າບ່າວຕູນກໍຢ້ຳຢູ່ຕະຫຼອດນັ້ນແຫຼະພີ່ນ້ອງເອີຍ ກໍບອກຢູ່ໃນກ່ຽວ ຂໍ ເວລາປິດເປີດປະຕູນະ ບ່າວຕູນກໍບອກຢູ່. ຂຶ້ນໄປເບິ່ງອາເລຍເຮືອນໃໝ່ນຳ ຢ່າຂຶ້ນເອງ ຂຶ້ນໄປລູກຫຼ້າ. ງາມບໍ່ບາດນີ້? ຄັກບໍ່ອາເລຍ? ໂອ້ຍ ພີ່ນ້ອງເອີຍ ໄປແລ້ວ ບືນມາບຸລະບັດ ທຳຄວາມສະອາດ ມື້ນັ້ນແຫຼະເນາະ. ແມ່ນ ປະມານນັ້ນແຫຼະ. ນີ້ເດີ ເຮົາຊິບອກໃຫ້ເອື້ອຍ ນີ້ ທຸກຄັ້ງເດີ ເວລາເຈົ້າເປີດປະຕູອອກ ເຈົ້າຕ້ອງຄ້ຳໄວ້ແບບຊີ້ຕະຫຼອດເດີ. ຄ້ຳໄວ້ແບບຊີ້ຕະຫຼອດ. ຖ້າວ່າເຮົາເປີດປະໄວ້ແນວນີ້ແລ້ວບໍ່ຄ້ຳ ແລ້ວເວລາລົມພັດມານະ ປະຕູໂຕນີ້ນະ ມັນມາຕີໂຕນີ້ນະ ແຜ່ນອັນນີ້ເຈົ້າຊິຫັກ. ໂດຍ. ເພາະສະນັ້ນແລ້ວລະ ເຮົາອັນນີ້ ເຮົາເປີດຍາມໃດລະ ເຮົາເກາະໄວ້ຕະຫຼອດ. ໂດຍ. ເປີດຍາມໃດເກາະໄວ້ໂລດ ເວລາລົມພັດມາມັນກໍຄ້ຳ ເຫັນບໍ່? ມັນຄາ. ໂດຍ. ນີ້ແຫຼະ ຢ່າລືມ. ແຕ່ວ່າລົມຕີມານີ້ ໂຕນີ້ມັນຕຳຕຶ້ມ ແລ້ວມັນຊິແຕກ. ໂດຍ. ຫັ້ນນາ ເພາະວ່າລາວກໍບໍ່ເຄີຍໄດ້ເຮືອນໃໝ່ເຮີ້ຍ ເອົາໃດມີແຕ່ລົມພັດຜ່າກະຕາດເນາະ ຈວດຈວດຢູ່ເນາະ. ມີແຕ່ນີ້ແຫຼະ ເຮົາຢ້ຳໂຕນີ້ແຫຼະ ແລ້ວກໍດູແລຮັກສາເອົາບາດນີ້ ແນວໃດມັນຈົບມັນງາມ ເບິ່ງດູຫ້ອງເຈົ້າຂອງນະ. ເບິ່ງງາມເນາະເຈົ້າຂອງ. ແມ່ນ. ຮະ? ເຈດີເລືອກຫ້ອງນີ້ບໍ? ໂດຍ. ແລ້ວແຕ່ເພິ່ນ ເພິ່ນຊິເອົາຫ້ອງໃດກໍເອົາໂລດ. ເຮົາກໍນອນຫ້ອງໃດກໍໄດ້ ບໍ່ເປັນຫຍັງ. ງາມແລ້ວບາດນີ້ ມືດຄຶ້ມແລ້ວບາດນີ້ ບໍ່ໄດ້ແຈ້ງເດີບາດນີ້ເດີ. ໂດຍ. ນີ້ແຫຼະ ມີແຕ່ວ່າໄຟໂຊລາເຊວຫັ້ນແຫຼະ ຕໍ່ໃສ່ ລົງໃສ່ ມື້ພື້ນມີໄຟກໍໃສ່ຫຼອດນີ້ກໍຜູ້ດີງາມ. ນີ້ຢູ່ຕົງກາງຫຼອດໜຶ່ງ ຂ້າງໃນນະສອງຫຼອດ ຄົນລະຫຼອດ. ຫ້ອງລູກຫຼອດໜຶ່ງ ຫ້ອງແມ່ກໍອີກຫຼອດໜຶ່ງ ຫຼອດໄຟ. ໂດຍ. ຂ້າງລ່າງນີ້ຫຼອດໜຶ່ງ ຜູ້ດີງາມ. ໂດຍ. ລວມທັງເບິດນີ້ເປັນສີ່ນະ ຢູ່ນອກນີ້ຫຼອດໜຶ່ງ. ໂດຍ. ຄັກ ບໍ່ເຖິງນະ ຄັກແລ້ວບາດນີ້. ໂອ້ຍ ອຶ້ງຕຶ້ງຢູ່ພີ່ນ້ອງເອີຍ ໂສມເພິ່ນເນາະ. ເວລານີ້ເຮົາ ອັນນີ້ເຮົາໃຫ້ເພິ່ນບອກແລ້ວ ເຮົາບອກຊ່າງແຫຼະແຫຼະ. ໂດຍ. ປະຕູປິດເປີດຕົງບັນໄດທາງຂຶ້ນນີ້ ມີແຕ່ວ່າບືນນີ້ແຫຼະ ເພິ່ນເອົາ ໃຫ້ເອົາໄມ້ ເອົາເສດໄມ້ເສດຫຍັງນີ້ລະ ພວກທີ່ເພິ່ນນັ້ນນີ້ ໃຫ້ເພິ່ນເຮັດໃຫ້. ມັນຈັ່ງ ໝາ ແມວ ມັນຈັ່ງຂຶ້ນບໍ່ໄດ້. ເວລາເຮົາໄປໄຮ່ໄປສວນ ເຮົາກໍປິດໄວ້. ໂດຍ. ຍາມເຮົານອນເຮົາກໍປິດໄວ້ກາງຄືນ. ເຂົາວ່າເພິ່ນວ່າກັນຄົນ ກໍຄືເວົ້າຫັ້ນແຫຼະ ມັນກັນບໍ່ໄດ້. ໂດຍ. ຍ່າງໂຍງໆຂຶ້ນມາກໍເປີດປັບເອົາໂລດແຫຼະ. ຄັກແລ້ວ ຄັກແລ້ວເນາະ. ແມ່ນຫຍັງໂຕ? ກິນໝາກໝີ່. ໝາກໝີ່ບໍ່? ໂອ້ຍ ແມ່ໃຫຍ່ສີບໍ່ມັກໝາກໝີ່ຊ້ຳ. ຂອບໃຈຫຼາຍໆ. ໂອ້ ໝາກໝີ່ລາວສຸກຕະຫຼອດເດ້ພີ່ນ້ອງເອີຍເນາະ. ໄດ້ຂາຍຢູ່ບໍ່? ບໍ່ ບໍ່ໄດ້ຂາຍ. ກິນຢ່າງດຽວ. ໂດຍ. ຂາຍເພິ່ນບໍ່ມີຄົນຊື້ບໍ່ ຫຼືວ່າແນວໃດ? ຊື້ແຕ່ອັນໜຶ່ງ 10 ພັນ 20 ພັນ. ມັນລາຄາຖືກ. ແບບກິນເອງ ໄວ້ກິນເນາະ. ໃຄມີໄວ້ແນວນີ້ກໍດີ ເຮົາໃຄກວ່າເຮົາຊິໄປຊື້ ຊື້ກັບເຈົ້າແລ້ວພັດມັນແພງບາດນີ້ຫັ້ນນະ. ຢາກໄປໃສບາດນີ້? ໜຶ້ງແລ້ວບໍ່ເຂົ້າແລງນະ? ໂດຍ. ໄດ້ຫຍັງກິນແລງຊະ? ກິນຫອຍ. ຫອຍ. ໂດຍ. ໃຜໄປງົມ? ແມ່ເຂົາລ້ຽງ. ແບບວ່າເອື້ອຍນີ້ ແບບວ່າເຂົາກໍຄາດເອົາແລ້ວແບບນີ້. ຍາກເນາະ. ໂດຍ. ບໍ່ຕິແຫຼະ ມັນບໍ່ມີຜົວປ່ຽນ ຢາກໄປຫາກິນກໍຍາກ. ໂດຍ. ມີຜູ້ເອົາກໍມັນໃຫ້ກໍໄປ ແບບວ່າເຂົາຄາດເອົາມັນເດ້. ແອບແບບນີ້. ທັງພໍ່ຕູ້ແມ່ຕູ້ກໍ ບໍ່ແຂງແຮງ. ໂດຍ. ຊິໃຫ້ລາວເອົາກັນເນາະ. ໂດຍ. ມີແຕ່ແມ່ແຫຼະ. ແບບວ່າລາວແບບວ່າຢູ່ກັບເຂົາແບບວ່າມັນບໍ່ໄດ້ໃຫ້ກັນ ລາວເອົາແລ້ວເຖົ້າແລ້ວເດ້. ແບບວ່າລາວແອບແບບນີ້ລາວອຸ້ມບໍ່ໄດ້. ບໍ່ຈັກຄວາມເອົາເນາະ. ໂດຍ. ບໍ່ຕິແຫຼະ ເຮັດໄດ້ຊັ້ນເນາະ. ໂອ້ ບໍ່ໃຫ້ ບໍ່ໃຫ້ ເອົາ ໂອເຄ ໄປ ໄປ ພາເພິ່ນລົງໄປ. ຄືເຮົາບອກກັນເດີເອື້ອຍເດີ. ໂດຍ. ປິດເປີດກໍຄ້ຳເອົາ ເພາະວ່າຊື້ຕຽມໄວ້ຄົບແລ້ວເດ້ ຕະກົງຕະຂໍມັນນະ ພີ່ນ້ອງເອີຍເນາະ. ແລ້ວພື້ນກໍແມ່ນຊິໄດ້ທາສີທາຫຍັງແຫຼະ ນີ້ ພວກຂັ້ນນີ້ ແຕ່ລະຂັ້ນ ແລ້ວກໍແນວໂຕນັ້ນເນາະ. ຄັກແລ້ວພີ່ນ້ອງເອີຍ ຕຶງຢູ່ບາດນີ້. ນີ້ແຫຼະ ບ່າວຕຸນກໍໄດ້ບອກໄດ້ຢ້ຳເພິ່ນຢູ່ ມັນກໍຊິໜານຳສີນຳແດ່ເນາະ ສີມັນເພິ່ນທາເດ້ພີ່ນ້ອງເອີຍ. ອາດຈະຜິດຍາກແດ່ ໃຫ້ເພິ່ນແກ້ໃຫ້ຢູ່ ບໍ່ຍາກເນາະ. ບ່າວຕຸນກໍໄດ້ບອກເພິ່ນຢູ່ ແກ້ໃຫ້ເດີວ່າ ນີ້ມັນຕິດສີເດ້ພີ່ນ້ອງ ນີ້ເຫັນບໍ່ ນີ້ ນີ້ແຫຼະ. ສະທ້ອນແສງນີ້ເດີພີ່ນ້ອງເນາະ ຂໍໂທດຂໍອະໄພຫຼາຍໆ. ຕົວນີ້ເປັນຫ້ອງແມ່ວ່າຊັ້ນ ທາງນ້ອງຈີດີເພິ່ນປ່ຽນບໍ່ ຫຼືວ່າແນວໃດເນາະ ກໍແລ້ວແຕ່ເພິ່ນ ເພິ່ນຢາກນອນຫ້ອງໃດກໍສຸດແລ້ວແຕ່ເພິ່ນເນາະ ເລືອກເອົາໂລດ ເພາະວ່າສອງຄົນໜຶ່ງ ອາເດຍກໍນອນກັບແມ່ ສ່ວນລູກສາວກໍນອນອີກຫ້ອງໜຶ່ງ ຈັດກຽມໄວ້ໃຫ້. ຍັງເຫຼືອນີ້ກໍປະມານຈັກແຜ່ນນີ້ພີ່ນ້ອງ ຖ້າແຜ່ນເຕັມກໍແມ່ນໜຶ່ງ ສອງເນາະ ປະມານສອງແຜ່ນນະ ແຜ່ນເຕັມ ແລ້ວກໍຕົວນັ້ນຕໍ່ກັນ ກໍໄດ້ລະ ເກັບຕໍ່ກັນ. ຍັງເຫຼືອໜ້ອຍໜຶ່ງພີ່ນ້ອງ ເອົາໄວ້ຊ້ຳເຊົ້າວ່າຊັ້ນຊະ. ໂອ້ຍ ຍ່າງຄັກຢູ່ບໍ່ ຍ່າງລົງນີ້ ອົງສາມັນໄດ້ເນາະ. ມັນບໍ່ນື້ນ ແລ້ວກໍບໍ່ນັ້ນເນາະ. ນີ້ ໄຄຢູ່ ດຽວເພິ່ນທາສີໃສ່ໃຫ້ອີກຮອບໜຶ່ງ. ຕົວນີ້ດຽວເພິ່ນຊິໂບກໃຫ້ໃໝ່ນີ້ ມັນແຕກ ເຫັນບໍ່? ເພິ່ນໂບກໃຫ້ໃໝ່ ໃຫ້ເພິ່ນມາເກັບງານ. ກໍມີແຕ່ວ່ານັ້ນແຫຼະ ຕະປອກຕະປູເຮົາກໍວາງ ແລ້ວກໍເກັບໃສ່ຖົງຢາງໄວ້ ເພາະວ່າເພື່ອໄດ້ໃຊ້ຕອກຫັ້ນຕອກນີ້ ມັນຈັ່ງງ່າຍ. ຕະປູທີ່ມັນເຫ່ຍນະ ເກັບໃສ່ຖົງຢາງໄວ້ເດີ ພໍໄດ້ໃຊ້ໄດ້ສອຍຫັ້ນແຫຼະ ກໍມັນນີ້ນະ ພີ່ນ້ອງ. ໃຫ້ແລ້ວ ແລ້ວກໍທຳຄວາມສະອາດຢູ່ບາດນີ້ ຕຶງໆຢູ່. ມື້ງາມຍາມດີກໍແມ່ນ ອັນອາຈານລາວຫາແລ້ວເນາະ. ໂດຍ. ທັງປະຕູນີ້ກໍຫາໄວ້ແລ້ວ ວົງປະຕູນະ. ພໍ່ເຈົ້ານະ. ໄປບອກເຂົາ. ເອົາ ແບບເພິ່ນວ່າເຮົາ ຢ້ານວ່າເບິ່ງມື້ເບິ່ງຍາມຂຶ້ນເຮືອນນະນະ ຂຶ້ນເຮືອນໃໝ່ນະ. ວັນທີຫຍັງ ຕົງກັບຈັກຄ່ຳ ຈັກຄ່ຳຫັ້ນນະ ແຮມບໍ່ ຫຼືວ່າແນວໃດ ອອກໃໝ່ບໍ່ ຈັ່ງຊີ້ນະ. ຖາມແບບວ່າອາຈານຖາມເດີ ເພາະແບບວ່າ ເພາະແບບວ່າເອື້ອຍນີ້ ວັນໃດພໍ່ຈະຂຶ້ນ ແບບວ່າຕາມອາຈານນະ. ລາວບໍ່ໃຫ້ເຮົາຢູ່ໃກ້ໄດ້ເນາະ. ໂດຍ. ໄດ້ຢູ່ບ່ອນດຽວໄປ ຢາກໄປຫຼິ້ນ ຢາກໃຫ້ພາໄປພາຍ່າງ. ໂດຍ. ອຸ້ມຊິກໍເມື່ອຍແຫຼະເນາະ. ເມື່ອຍແຫຼະ ອຸ້ມນັ້ນນີ້ ອຸ້ມຕະຫຼອດ. ອຸ້ມກໍຢູ່ບ່ອນດຽວກໍບໍ່ໄດ້ ແບບວ່າອຸ້ມມາພາ ລາວພາໄປ ລຸ້ນໄມ້ເທົ້າດູໄປອາບນ້ຳແລ້ວໄປແບບນີ້ ແບບ ກະຍ່າງຮ່ວນ ເລາະ ຈັກຊິເລາະໄປທາງໃດບາດນີ້. ລາວແອບແບບນີ້ແຫຼະ. ປະຈຳບໍ່? ປະຈຳແຫຼະເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ຖືວ່າຄວາມຝັນເປັນຈິງແລ້ວບາດນີ້ເນາະ. ເອົາ ພາເພິ່ນນັ້ນຊະ ພາເພິ່ນເລາະຫຼິ້ນຊະເນາະ. ໂດຍ ໂດຍ ໂດຍ. ເອົາ ຍ່າງເບິ່ງຮອບໆນຳກັນກັບພໍ່ຕູນເດີພີ່ນ້ອງເດີ ອີກສັກຮອບໜຶ່ງເນາະ. ອໍ ເຮັດເປັນຮ່ອງແນວນີ້ ປາດປູນເທເປີຍຂຶ້ນນະພີ່ນ້ອງ ຂຶ້ນເນີນໆນີ້ ນີ້ ແລ້ວກໍຕົວນີ້ ຂຶ້ນມານີ້ເນາະ. ໂອ້ຍ ຈັ່ງແມ່ນຫຼາຍໝານີ້ກໍໄດ້. ເອົາຫ່າງແດ່ໜ້ອຍໜຶ່ງເນາະ ເຫັນມຸມໄກ. ໂອ້ ລົງມາພີ້ ອ້ອມລົງນີ້. ມັນຕ້ອງບັງຄັບລົງພີ້ຢູ່ແລ້ວພີ່ນ້ອງ ໃຫ້ມັນໄຫຼລົງພຸ້ນ ລົງຫ້ວຍພຸ້ນເລີຍ. ເອີ ເຢັນບໍ່ ຢູ່ບໍ່ດີມັນບິນເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ພວກເສດໄມ້ເສດຕອກນີ້ເນາະ ພວກໄມ້ພວກນີ້ ໃຫ້ເພິ່ນເຊາະ ໃຫ້ເພິ່ນອັນນັ້ນ ໄມ້ປົງໄມ້ແປ້ນ ໃຫ້ເພິ່ນພາເຮັດຕົງປະຕູປິດເປີດ ບັນໄດທາງຂຶ້ນ. ນີ້ຊິເປັນໄມ້ພວກນີ້ແຫຼະ ໃຫ້ເພິ່ນ ບ່າວຕູນກໍບອກເພິ່ນແລ້ວລະ ໃຫ້ເພິ່ນຈັດແຈງເບິ່ງໃຫ້ເນາະ. ຕົວໃດມັນຊິແໜ້ນໜາ ຕົວໃດມັນສົມມາພາຄວນ ກໍໃຫ້ເພິ່ນເຮັດໃສ່ໃຫ້. ບໍ່ວ່າຊ່າງເພິ່ນກໍຊິບໍ່ຮູ້ເນາະ ເຮັດໃຫ້ມັນແໜ້ນມັນໜາ. ນີ້ ປະມານພວກໄມ້ເສັ້ນຈັ່ງຊີ້ເດ້ພີ່ນ້ອງ. ນີ້ໄມ້ໂຄຟານີ້ກໍໄດ້. ໃຫ້ເພິ່ນຍົກລະດັບທາງນັ້ນຂຶ້ນໜ້ອຍໜຶ່ງເນາະ ຍົກຂອບມັນຂຶ້ນສູງລະ ນ້ຳກໍຂີ້ດິນກໍບໍ່ໄຫຼເຂົ້າແລ້ວບາດ. ຕົວນີ້ກໍໄວ້ເຮັດເຮືອນຄົວລາວພີ່ນ້ອງເອີຍ ໜຶ້ງເຂົ້າໜຶ້ງນ້ຳ ຍາມຟ້າລົງຝົນຕົກເນາະ ກໍຄັກຄືກັນ. ເພາະວ່າຕອນນີ້ນະ ມີແຕ່ຂໍຮ້ອງແຕ່ເພິ່ນ ບໍ່ໃຫ້ເພິ່ນໄວ້ຫັ້ນໄວ້ນີ້ຢູ່ເທິງເຮືອນເດີພີ່ນ້ອງ. ຈູໄຟເທິງເຮືອນບໍ່ໄດ້ແລ້ວ ເຮືອນງາມໆແນວນີ້. ນີ້ພີ່ນ້ອງເອີຍ ມັນຊິແມ່ນລະ ລົດອີ່ຫຼ້າເພິ່ນນີ້ເນາະ ລົດນ້ອງເຈດີກັບນ້ອງລ້ຽງ. ມັນຄືແຕກອັນນີ້ເນາະ. ເຮີ້ຍ ແມ່ນບໍ່? ລົດນ້ອງເຈດີບໍ່ພີ່ນ້ອງເອີຍ? ວ້າ ນີ້ຕົວງໍ. ຮະ ບ່າວຕູນກໍບໍ່ໄດ້ເບິ່ງໃກ້ໆແລ້ວນີ້. ໄປພີ່ນ້ອງ ທາງບ່າວຕູນກໍຊິໄດ້ຂໍລ່ຳລາຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະພີ່ນ້ອງເນາະ. ຂອບຄຸນຫຼາຍໆເດີພີ່ນ້ອງ ທີ່ຄອຍເປັນກຳລັງແຮງໃຈ ແລະ ຊັບພອດທາງບ່າວຕູນໂດຍຕະຫຼອດມາເນາະ. ຜູ້ໃຫຍ່ໃຈດີເບິດທຸກທ່ານທີ່ຄອຍໄວ້ວາງໃຈ FC ເບິດສູ່ທ່ານ ເບິດສູ່ຄູ່ສູ່ຄົນເນາະ ທີ່ສະໜັບສະໜູນເບິ່ງຄລິບໃຫ້ທັງບໍ່ຕູນໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນພີ່ນ້ອງເອີຍ. ແລະຂອບບຸນຂອບຄຸນທາງຜູ້ໃຫຍ່ທີ່ໄວ້ວາງໃຈໃຫ້ກັບບໍ່ຕູນເປັນສະພານບຸນໃຫ້ເນາະ ແຕ່ລະຮອບເນາະ. ຂອບບຸນຂອບຄຸນຫຼາຍໆເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍເນາະ. ສຳລັບຄລິບນີ້ບໍ່ຕູນລ່ຳລາແລ້ວພີ່ນ້ອງ ໂຊກໝານລ່ຳລວຍເດີພີ່ນ້ອງເດີ ສຳບາຍດີເດີ.